ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ສຳລັບໃນຄລິບນີ້ ພັດກະມີຂໍ້ມູນຂ່າວສານກ່ຽວກັບກໍລະນີທີ່ທາງສະຫະລັດອາເມລິກາ ໄດ້ມີການປະກາດຂຶ້ນພາສີນຳເຂົ້າແຜງໂຊລາເຊວຈາກສີ່ປະເທດໃນກຸ່ມອາຊຽນ ມາອັບເດດໃຫ້ທຸກທ່ານໄດ້ເບິ່ງ, ໄດ້ຊົມ ແລະກະໄດ້ຟັງໄປນຳກັນ. ເຊິ່ງກະຕ້ອງບອກເລີຍເນາະວ່າ ນະປັດຈຸບັນນີ້ ສົງຄາມທາງດ້ານການຄ້າລະຫວ່າງສະຫະລັດ ແລະ ຈີນ ກະຖືໄດ້ວ່າສະເທືອນໄປທົ່ວໂລກເລີຍກະວ່າໄດ້. ໂດຍລ່າສຸດເລີຍພີ່ນ້ອງ, ເມື່ອວັນທີ 22 ເມສາ 2568 ທີ່ຜ່ານມານີ້, ທາງດ້ານສຳນັກຂ່າວ CNBC ເພິ່ນກະໄດ້ລາຍງານວ່າ ສະຫະລັດມີການປະກາດຂຶ້ນພາສີນຳເຂົ້າຜະລິດຕະພັນພະລັງງານແສງອາທິດ ຈາກປະເທດໃນເອເຊຍຕາເວັນອອກສຽງໃຕ້ສີ່ປະເທດ ໄດ້ແກ່ ໄທ, ຫວຽດນາມ, ກຳປູເຈຍ ແລະ ມາເລເຊຍນັ້ນເອງ, ເຊິ່ງລວມກັນສົ່ງອອກແຜງໂຊລາເຊວໄປຍັງສະຫະລັດເປັນສ່ວນໃຫຍ່. ໂດຍການຕັດສິນໃຈດັ່ງກ່າວເປັນຜົນມາຈາກການສືບສວນການຄ້າທີ່ກິນເວລານານກວ່າ 1 ປີ, ເຊິ່ງພົບວ່າຜູ້ຜະລິດອຸປະກອນພະລັງງານຈາກແສງອາທິດໃນເອເຊຍຕາເວັນອອກສຽງໃຕ້ ແມ່ນໄດ້ຮັບປະໂຫຍດຈາກການອຸດໜູນຂອງລັດຖະບານຢ່າງບໍ່ເປັນທຳ ແລະ ກຳລັງຂາຍສິນຄ້າສົ່ງອອກຂອງຕົນໄປຍັງສະຫະລັດໃນອັດຕາທີ່ຕ່ຳກວ່າຕົ້ນທຶນການຜະລິດ. ເຊິ່ງການສືບສວນນີ້ແມ່ນດຳເນີນການໂດຍຜູ້ຜະລິດພະລັງງານຈາກແສງອາທິດໃນປະເທດນັ້ນເອງ, ທ່ານຜູ້ຊົມ. ໂດຍການຂຶ້ນພາສີໃໝ່ໃນຄັ້ງນີ້ນັ້ນ ແມ່ນເປັນພາສີຕອບໂຕ້ການທຸ່ມຕະຫຼາດ ແລະ ການອຸດໜູນສຳລັບສິນຄ້າໂຊລາເຊວ ແລະ ແຜງໂຊລາເຊວຈາກສີ່ປະເທດອາຊຽນ. ເຊິ່ງກ່ຽວກັບເລື່ອງນີ້, ທາງດ້ານກະຊວງພານິດຂອງທາງສະຫະລັດ ເພິ່ນກະໄດ້ລະບຸວ່າ ອັດຕາພາສີຖືກກຳນົດໃຫ້ສູງຂຶ້ນເຖິງ 3,521% ສຳລັບປະເທດກຳປູເຈຍ, ເຊິ່ງສະທ້ອນເຖິງການຕັດສິນໃຈຂອງປະເທດທີ່ຢຸດໃຫ້ຄວາມຮ່ວມມືກັບການສອບສວນນັ້ນເອງ. ເຊິ່ງໃນຂະນະດຽວກັນ, ທາງດ້ານບໍລິສັດທີ່ບໍ່ໄດ້ລະບຸຊື່ໃນຫວຽດນາມ ກໍຕ້ອງເສຍພາສີສຸນລະກາກອນສູງເຖິງ 395.9%, ໂດຍທາງດ້ານປະເທດໄທນັ້ນແມ່ນໄດ້ກຳນົດໄວ້ທີ່ 375.2%, ສ່ວນພາສີສຳລັບມາເລເຊຍແມ່ນໄດ້ກຳນົດໄວ້ທີ່ 34.4% ນັ້ນເອງ, ທ່ານຜູ້ຊົມ. ແລະ ນອກຈາກນີ້, ບໍລິສັດຈິນໂກໂຊລາຍັງຖືກເອີ້ນເກັບພາສີນຳເຂົ້າຈາກຫວຽດນາມປະມານ 245% ແລະ ຈາກມາເລເຊຍ 40%. ຕາມມາດ້ວຍບໍລິສັດທີນາໂຊລາໃນປະເທດໄທ ແມ່ນຖືກເອີ້ນເກັບພາສີນຳເຂົ້າຢູ່ທີ່ 375% ແລະ ຈາກຫວຽດນາມມາກກວ່າ 200%. ໃນສ່ວນຂອງໂມດູນຈາໂຊລາຈາກຫວຽດນາມ ແມ່ນອາດຈະຖືກເອີ້ນເກັບພາສີນຳເຂົ້າປະມານ 120% ນັ້ນເອງ. ໂດຍກ່ຽວກັບເລື່ອງນີ້, ທາງດ້ານນາຍ ກຽງໄກ ເທຍລະນຸກູນ ປະທານສະພາອຸດສາຫະກຳແຫ່ງປະເທດໄທ ສອທ ເພິ່ນກະໄດ້ກ່າວວ່າ ຂະນະນີ້ສະຫະລັດໄດ້ເລື່ອນເຈລະຈາໃນຫຼາຍປະເທດ ພາຍຫຼັງຈາກທີ່ຜູ້ແທນຍີ່ປຸ່ນເຂົ້າພົບ ເພາະມີຄຳຖາມວ່າຈະສະເໜີຫຍັງໃຫ້ ແລະ ທີມຍີ່ປຸ່ນໄດ້ຂຽນຂໍ້ຄວາມຜ່ານສື່ອອນລາຍວ່າ ບໍ່ເຂົ້າໃຈວ່າສະຫະລັດຕ້ອງການຫຍັງ, ດັ່ງນັ້ນຈຶ່ງທົບທວນກ່ອນ 90 ວັນ, ສະຫະລັດຈຶ່ງປ່ຽນແຜນເປັນຂຶ້ນພາສີຫຼາຍສິນຄ້າ ເຊັ່ນ ໂຊລາເຊວໃນອັດຕາທີ່ສູງນັ້ນເອງພີ່ນ້ອງ. ທັງນີ້ເນາະ, ລ່າສຸດທາງສະຫະລັດເພິ່ນກະໄດ້ປະກາດຂຶ້ນພາສີນຳເຂົ້າຜະລິດຕະພັນພະລັງງານໄຟຟ້າແສງອາທິດຈາກເອເຊຍຕາເວັນອອກສຽງໃຕ້ໃໝ່ ທັງໄທ, ຫວຽດນາມ, ກຳປູເຈຍ ແລະ ມາເລເຊຍ, ໂດຍກຳປູເຈຍໜັກສຸດ 3,521% ທີ່ຕ້ອງການຈະຫຼິ້ນງານຈີນສູງສຸດ, ເພາະຈີນມີຖານການຜະລິດໃນຫຼາຍບໍລິສັດ ແລະ ຫຼາຍປະເທດເປັນລາຍສິນຄ້າແທນ. ເຊິ່ງໃນສ່ວນຂອງປະເທດກຳປູເຈຍເອງກໍບໍ່ໄດ້ມີພຽງແຕ່ແຜງໂຊລາເຊວເທົ່ານັ້ນເນາະພີ່ນ້ອງ ທີ່ຖືກທາງສະຫະລັດຂຶ້ນພາສີແບບສູງທີ່ສຸດ, ແຕ່ວ່າພາສີທາງດ້ານການຄ້າອື່ນໆ ກຳປູເຈຍກໍຖືກກີດກັນມາກທີ່ສຸດໃນໂລກເຊັ່ນດຽວກັນ. ເພາະຖ້າເຮົາຍ້ອນກັບໄປໃນຊ່ວງກ່ອນໜ້ານີ້ ເມື່ອປະມານວັນທີ 3 ເມສາ 2568 ທີ່ຜ່ານມາ, ກຳປູເຈຍກໍເຈີພາສີຈາກສະຫະລັດອາເມລິກາໜັກທີ່ສຸດໃນອາຊຽນເຖິງ 49% ກັນເລີຍທ່ານຜູ້ຊົມ. ໂດຍໃນຊ່ວງນັ້ນທາງດ້ານນາຍ ໂດນັລ ທຣຳ ເນາະ ປະທານາທິບໍດີຂອງສະຫະລັດ ເພິ່ນກໍໄດ້ປະກາດອັດຕາພາສີສຸນລະກາກອນໃໝ່ກັບສິນຄ້າທີ່ນຳເຂົ້າມາຍັງສະຫະລັດຈາກທຸກປະເທດ. ເຊິ່ງຂະນະທີ່ໃນສ່ວນຂອງຊາດສະມາຊິກອາຊຽນ, ປະເທດທີ່ທາງສະຫະລັດໄດ້ມີການເອີ້ນເກັບພາສີເພີ່ມເຕີມມາກທີ່ສຸດ ກໍຄືຊິມີດັ່ງຕໍ່ໄປນີ້ທ່ານຜູ້ຊົມ. ໜຶ່ງເລີຍ ປະເທດກຳປູເຈຍ 49%, ສອງເລີຍກໍຄືປະເທດລາວ 48%, ສາມ ຫວຽດນາມ 46%, ສີ່ ມຽນມາ 44%, ຫ້າ ໄທ 36%, ຫົກ ອິນໂດເນເຊຍ 32 ເປີເຊັນ, ເຈັດ ມາເລເຊຍ 24 ເປີເຊັນ, ແປດ ຟີລິບປິນ 17 ເປີເຊັນ, ເກົ້າ ສິງກະໂປ 10 ເປີເຊັນ. ທັງນີ້ໃນກຸ່ມອາຊຽນຂອງເຮົານີ້ກໍຄືຈະມີພຽງແຕ່ປະເທດສິງກະໂປເນາະພີ່ນ້ອງ ທີ່ເຈີພຽງແຄ່ອັດຕາພາສີພື້ນຖານພຽງແຕ່ 10 ເປີເຊັນ. ສ່ວນທີ່ເຫຼືອກໍຄືຕ້ອງບອກເລີຍວ່າໜັກຢູ່ພໍສົມຄວນເນາະ, ໂດຍສະເພາະປະເທດຂະເໝນ ກໍຄືສູງເຖິງ 49 ເປີເຊັນກັນເລີຍ. ເອົາເນາະ, ໃນຄັ້ງນີ້ກໍຖືໄດ້ວ່າຂະເໝນເປັນໂນໜຶ່ງທ່ານຜູ້ຊົມ, ທັງໃນສ່ວນຂອງພາສີແຜງໂຊລາເຊວທີ່ສູງເຖິງ 3,500 ເປີເຊັນ ແລະ ກໍໃນສ່ວນຂອງພາສີການຄ້າທີ່ທາງອາເມລິກາໄດ້ມອບໃຫ້ເຖິງ 49 ເປີເຊັນ. ຕົບມືຊົມເຊີຍເພິ່ນແດ່ບາດໜຶ່ງເນາະພີ່ນ້ອງ. ແລະ ກໍຍັງບໍ່ໄດ້ໝົດພຽງທໍ່ນີ້ໄດ໋ທ່ານຜູ້ຊົມ, ອັດຕາພາສີຕ່າງຕອບແທນໃໝ່ດັ່ງກ່າວນີ້ ຍັງຈະຕ້ອງຖືກນຳໄປລວມກັບພາສີນຳເຂົ້າສິນຄ້າເດີມທີ່ສະຫະລັດເອີ້ນເກັບຢູ່ແລ້ວ, ອາທິເຊັ່ນ ຈີນ, ເຊິ່ງມີການເອີ້ນເກັບພາສີນຳເຂົ້າເດີມຢູ່ທີ່ 5 ເຖິງ 25 ເປີເຊັນ, ເມື່ອລວມກັບພາສີຕ່າງຕອບແທນທີ່ສະຫະລັດປະກາດເພີ່ມເຕີມຕໍ່ຈີນອີກ 34 ເປີເຊັນ, ກໍຈະເຮັດໃຫ້ພາສີທາງດ້ານການຄ້າຈີນທີ່ນຳເຂົ້າໄປຍັງສະຫະລັດ ກໍຄືຈະຢູ່ທີ່ 39 ເຖິງ 59 ເປີເຊັນກັນເລີຍ. ໂອ້ໂຫ! ແຕ່ແນວໃດກໍດີເນາະ, ໃນຕາຕະລາງພາສີທີ່ທາງໂດນັລ ທຣຳ ເພິ່ນໄດ້ນຳໄປສະແດງຕໍ່ສື່ ພັດປາກົດຕົວເລກພາສີນຳເຂົ້າສິນຄ້າຈາກຈີນທີ່ສູງເຖິງ 67 ເປີເຊັນກັນເລີຍທ່ານຜູ້ຊົມ. ໃນຂະນະນີ້ເນາະ, ສະຫະລັດເພິ່ນກໍຍັງບໍ່ໄດ້ມີການລະບຸເຖິງການເກັບພາສີສຸນລະກາກອນເພີ່ມເຕີມກັບທາງດ້ານແຄນາດາກັບເມັກຊິໂກເນາະທ່ານຜູ້ຊົມ, ເຊິ່ງຖືໄດ້ວ່າເປັນປະເທດຄູ່ຄ້າທີ່ສຳຄັນຂອງສະຫະລັດເລີຍກໍວ່າໄດ້. ໂດຍທຳນຽບຂາວເນາະ ເພິ່ນກໍໄດ້ກ່າວວ່າ ພວກເຂົາຈະຈັດການກັບທັງສອງປະເທດໂດຍໃຊ້ຄຳສັ່ງຝ່າຍບໍລິຫານສະບັບກ່ອນໜ້ານີ້, ເຊິ່ງກຳນົດພາສີສຸນລະກາກອນສຳລັບແຄນາດາ ແລະ ເມັກຊິໂກ ໃນຖານະສ່ວນໜຶ່ງຂອງຄວາມພະຍາຍາມຂອງລັດຖະບານໃນການແກ້ໄຂບັນຫາເຟນທານິວ ແລະ ບັນຫາຊາຍແດນທີ່ 25 ເປີເຊັນ ກ່ອນທີ່ຈະປະກາດຂໍ້ຍົກເວັ້ນ ແລະ ເລື່ອນມັນອອກໄປ. ເຊິ່ງກ່ອນໜ້ານີ້ເນາະ ທາງດ້ານໂດນັລ ທຣຳ ເພິ່ນກໍຍັງໄດ້ປະກາດເອີ້ນເກັບພາສີນຳເຂົ້າລົດຍົນທີ່ຜະລິດໃນຕ່າງປະເທດທັງໝົດ, ເຊິ່ງຈະມີຜົນລັບບັງຄັບໃຊ້ເກືອບທັນທີຫຼັງທ່ຽງຄືນວັນທີ 3 ເມສາຍົນ ຕາມເວລາທ້ອງຖິ່ນຂອງສະຫະລັດອີກດ້ວຍ. ແລະ ແລ້ວໃນທ້າຍຂອງຄລິບນີ້ເນາະ ເຮົາກໍຕັດພາບກັບມາຍັງປະເທດໄທ ທີ່ໂດນຂຶ້ນອັດຕາພາສີໃນຄັ້ງນີ້ຢູ່ເຖິງ 36 ເປີເຊັນ, ເຊິ່ງກໍຖືໄດ້ວ່າເປັນອັນດັບຕົ້ນໆຢູ່ຄືກັນເນາະທ່ານຜູ້ຊົມ. ເຊິ່ງກໍຕ້ອງບອກເລີຍເນາະວ່າທາງຝັ່ງລັດຖະບານໄທໃນຂະນະນີ້ເພິ່ນກໍກຳລັງເລັ່ງເຈລະຈາເພື່ອແກ້ໄຂບັນຫາດັ່ງກ່າວຢູ່ເນາະ, ເພື່ອບໍ່ໃຫ້ຜູ້ປະກອບການໃນໄທໄດ້ຮັບຜົນກະທົບຈົນມາກເກີນໄປນັ້ນເອງ. ເອົາເນາະ, ສຳລັບໃນຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ລະເນາະ. ຖ້າເກີດວ່າໃນຄລິບມີຂໍ້ມູນເນື້ອຫາ, ມີຄຳເວົ້າຄຳຈາ ຫຼືວ່າມີຄຳໃດທີ່ແອດໄດ້ເວົ້າຜິດພາດໄປປະການໃດ, ກໍຕ້ອງກາບຂໍໂທດຂໍອະໄພໄວ້ ນະ ທີ່ນີ້ນຳ. ໃນມື້ໜ້າແອດຊິເຮັດຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມດ້ວຍການກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳເນາະ. ໃນມື້ນີ້ຂໍໂຕລາໄປກ່ອນເດີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.